ເອົາ ສະບາຍດີ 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 FC ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບບັນຍາກາດດີໆ ຍາມເຊົ້າໆ ຢູ່ສະຖານທີ່ເດີມ ຫ້ວຍຕົມ. ມື້ນີ້ໄດ້ມາເບິ່ງສວນ. ມື້ນີ້ກໍກົງກັບມື້ອອກພັນສາບູລະນະບຸນປະຈຳປະເທດລາວ ວັດຈັນເນາະ. ບັນດາທ່ານກໍຊິມີແຜນລາແຜນການພາລູກພາເຕົ້າໄປທ່ຽວເບິ່ງການຊ່ວງເຮືອ, ແຕ່ສຳລັບອ້າຍບ່າວເພັດແລ້ວກະຍັງມີພາລະກິດມາເບິ່ງ. ມື້ນີ້ກະມາທຳບຸນຄືກັນເນາະ, ຂຸດມັນ ສະມາຊິກອອກມາແຕ່ເຊົ້າໆ ເກືອສະມາຊິກນະ. ເພິ່ນກະຖືວ່າດີໃຈ ໄດ້ອອກຊອກກິນແຕ່ເຊົ້າໆ. ຖືວ່າຂຸດແລ້ວເພິ່ນກໍເນັມກິນເນາະ, ທຳບຸນໃຫ້ສັດໄດ້ກິນອີ່ມ ກໍຖືວ່າເຮັດບຸນຄືກັນເນາະ ບັນດາທ່ານ. ບັນດາທ່ານຫຼາຍຄອບຫຼາຍຄົວ ຫຼາຍຄູ່ຫຼາຍຄົນ ກໍຊິໄດ້ພາກັນໄປທຳບຸນ ໃສ່ບາດທຳບຸນ ເພື່ອເປັນອຸທິດກຸສົນໃຫ້ແກ່ໃນການສ້າງສາພັດທະນາ ໃນການຄ້າການຂາຍ ການດຳລົງຊີວິດເນາະ. ອັນນັ້ນແມ່ນກະອີກຢ່າງໜຶ່ງສຳຄັນສຸດ ບັນດາທ່ານເນາະ. ມື້ນີ້ກະຊິມີລົດມີລາງຫຼາຍ, ບັນດາທ່ານກະໄປລ້ຽວໄປຫຼິ້ນທາງໃດກະລະມັດລະວັງເນາະ ເພື່ອຮັບປະກັນ. ມື້ນີ້ສະພາບອາກາດກະມີໝອກເຊັ່ນເຄີຍ ພີ່ນ້ອງເອີຍ, ງາມໆຄືເກົ່າ. ສະມາຊິກກະແຂງແຮງເນາະ, ຖືວ່າກ້ຽງຕັບລະ ຫຍ້າ. ຫຼັງຈາກຝົນກະຊິເລີ່ມຫ່າງຫາຍຈືດຈາງໄປ, ຄ່ອຍໄປ ຄ່ອຍໄປ. ລະກະເປັນອັນສິ່ງທີ່ທ້າທາຍໃຫ້ອ້າຍບ່າວເພັດໄດ້ເປັນບົດຮຽນ, ຊິມີ ຊິພໍກິນຫຼືບໍ່ ຫຍ້າປີນີ້ເນາະ. ແຕ່ວ່າສຳຄັນສຸດກະໄດ້ສະຕັອກໄວ້ລະ ເປັນມັນຕົ້ນ ເປັນມັນຕົ້ນທີ່ກະກຽມໄວ້, ຖ້າບໍ່ມີກະຈຳເປັນນະ ສະມາຊິກເພິ່ນ ໃຫ້ສະມາຊິກເພິ່ນກະກຽມເພື່ອຈະເປັນແຫຼ່ງອາຫານ. ບັນດາທ່ານທີ່ລ້ຽງສັດກະເຊັ່ນດຽວກັນ, ບາງທ່ານກະສະສົມເຟືອງໄວ້ເນາະ. ລະດູການນີ້ກະເປັນລະດູການທີ່ຫຍາດຟ້າຫຍາດຝົນ ເອົາເຂົ້ານາປີ ຫຼາຍໆຄອບຄົວກະຖືວ່າໄດ້ເກັບໄດ້ກ່ຽວໄປແລ້ວເປັນທີ່ຮຽບຮ້ອຍຫຼາຍຈຳນວນ, ໂດຍສະເພາະກະຂອບເຂດພີ່ນ້ອງທາງເມືອງສັງທອງເຮົານະ. ຖືວ່າໂຕໃດກະແຂງແຮງເນາະ, ແຂງແຮງດີພີ່ນ້ອງ. ຕອນເຊົ້າໆນີ້ໄຄແດ່ ຝົນບໍ່ຕົກ, ເຫັນຝົນຕົກລະແມ່ນ ໂອ້ຍ ອັນຕະລາຍ, ເພິ່ນກະບໍ່ຊື່ນບໍ່ບານເນາະ, ມີບັນຫາ. ຝົນບໍ່ຕົກນີ້ກະໄຄ. ສະມາຊິກນີ້ຊອກກິນຕາມອັດທະຍາໄສ ກະເພີດເພີນສຳລານໃຈໄປ. ຄັນເຮົາຊິຂັງຫຼາຍກະບໍ່ໄດ້ ສັດປະເພດນີ້ເນາະ, ກະເປັນການຊີຣຽສມັນ, ປ່ອຍໄປທຳມະຊາດ ແຕ່ມັນກິນ. ແຕ່ສຳຄັນສຸດລະແມ່ນໃຫ້ຮັກສາພະຍາດເອົາເດີ ບັນດາທ່ານເດີ, ຕິດຕາມແລ້ວກະເບິ່ງພະຍາດເອົາ. ຜູ້ໃດຕິດຕາມໄດ້ກະຖືວ່າໄດ້ເນາະ. ກະລະດູການກະກຽມກັນຊິຄົງລະ, ບໍ່ເປັນແຕ່ວ່າແຕ່ແບ້ ແຕ່ງົວ ແຕ່ຄວາຍ ໝູກະເຊັ່ນດຽວກັນເນາະ. ລະດູການຂອງການເກີດແມ່ແຜ່ລູກຂອງສັດ, ກົດເກນຂອງທຳມະຊາດ ພີ່ນ້ອງເອີຍ. ເອົາ ພີ່ນ້ອງຢູ່ທາງໃດກະແລ້ວແຕ່, ໂດຍສະເພາະກະຊາວກະສິກອນເຮົາເນາະ, ມື້ນີ້ກະເປັນວັນສິນແດ່ ກະພັກຜ່ອນຕາມອັດທະຍາໄສ, ພໍມີເວລາພັກຜ່ອນ ເພື່ອຈະກະກຽມສູ້ກັບວຽກກັບງານໃນມື້ຕໍ່ໄປເນາະ. ມື້ນີ້ອ້າຍບ່າວເພັດເອົາສ່ຳນີ້ສາກ່ອນ ບັນດາທ່ານເນາະ. ສະມາຊິກກະກຳລັງຊົນລະວົນ. ມາ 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 ເອົາລົງມາ. ຊົນລະວົນ ກຳລັງກິນ. ຖືວ່າບໍ່ມີຝົນກໍຈະບໍ່ມີບັນຫາເນາະ, ເຖິງວ່າຈະເຊົ້າກໍແລ້ວແຕ່. ຟັນໃຫ້ກິນກະບໍ່ມີບັນຫາ ຂ້ອນຂ້າງພະຍາດກະຊິປາສະຈາກ ເປັນໃບໄມ້ທີ່ມັນຢູ່ສູງເນາະ. ມື້ນີ້ເອົາສ່ຳນີ້ສາກ່ອນ ບັນດາທ່ານເອີຍ. ຂໍໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ. ຍາມມື້ແລງຄ່ອຍໄປຄ່ອຍມາກິນເບຍແຊບໆ ກໍແລ້ວກັນເດີພີ່ນ້ອງເດີ. ສຳລັບມື້ນີ້ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.